ນີ້ແຫຼະພີ່ນ້ອງເອີຍ. ຕົວນີ້ລະຫວາ? ຕົວນີ້ບໍ່? ຕົວນີ້ຫ້າ ສີມັນຕໍ່ພໍດີເດ້ ມັນກໍໄດ້ແປດເນາະ ມັນກໍຊິຕັດໜ້ອຍໜຶ່ງ. ບໍ່ ຄືຂ້ອຍວ່າເດ້ ເອົາ 5 ແມັດກັບ 4 ແມັດ. ເອົາຫ້າ ກໍຕັດເຄິ່ງໄດ້ສອງຫັ້ນເດ້. ອໍ ໄປຕໍ່ກັບຫ້າກໍເປັນເຈັດ ເຮົາກໍບໍ່ໄດ້ຖິ້ມ. 4 ແມັດໄປຕໍ່ກັບຫ້າກໍເປັນເກົ້າແລ້ວເນາະ. ຄັນເຈົ້າເອົາ 4 ແມັດກໍເປັນແປດ. 4 ແມັດກັບໄມ້ເຮົາກໍ ເປັນເກົ້າຕົວະ. ເອົາເກົ້າກໍອັນນີ້ນະ ຕັດເຄິ່ງແລ້ວໄປໃສ່ກັບຫ້າແລ້ວເປັນເຈັດນັ້ນເດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍຊິພາບ່າວສວນມາຊື້ຂອງພີ່ນ້ອງເນາະ ທີ່ວ່າທາງຜູ້ໃຫຍ່ໃຈດີ ເພິ່ນໄວ້ວາງໃຈບ່າວຈ່ອຍ ໃຫ້ບ່າວຈ່ອຍພາເພິ່ນມາຊື້ຂອງເນາະ ແລ້ວກໍຊິມາຊື້ແບບວ່າພວກເຄື່ອງເຮືອນນັ້ນແຫຼະພີ່ນ້ອງເນາະ ທີ່ວ່າເປັນໄມ້ ເປັນສັງກະສີ ແລ້ວກໍເປັນຫຼາຍໆຢ່າງ ຕະປອກຕະປູຫັ້ນແຫຼະພີ່ນ້ອງເນາະ ຫຼາຍໆຢ່າງກໍລວມກັນນັ້ນແຫຼະເນາະ. ກໍຊິພາພໍ່ແມ່ພີ່ນ້ອງໄປເບິ່ງເລີຍ ເພາະວ່າບ່າວສວນລາວລໍແລ້ວພີ່ນ້ອງເນາະ. ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ຈັ່ງໃດກໍຝາກ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ ຝາກກົດໄລກົດແຊກົດຕິດຕາມ. ຂອບບຸນຂອບຄຸນແມ່ວິຫຼາຍໆເນາະ ທີ່ໄວ້ໃຈບ່າວຈ່ອຍ ໃຫ້ບ່າວຈ່ອຍເປັນສະພານບຸນໃຫ້ພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນນຳທາງແມ່ຫຼາຍໆເດີ ໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ ມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານເນາະ. ໃຫ້ແມ່ທຳບຸນມາມື້ນີ້ ຂໍໃຫ້ບຸນກຸສົນກັບໄປຫາແມ່ເນາະ ຂໍໃຫ້ມີແຕ່ຄວາມສຸກຫັ້ນແຫຼະເນາະ ຍິ່ງຍືນຕໍ່ໄປພີ່ນ້ອງເອີຍເນາະ. ໄປຫາທາງບ່າວສວນເລີຍ ເພິ່ນລໍແລ້ວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບ່າວສວນ ສະບາຍດີບ່າວສວນ. ສະບາຍດີບ່າວຈ່ອຍ. ສະບາຍດີນະ ໄມ້ແຫຼະເນາະ ແລະ ເພິ່ນພາເພິ່ນ ເອົາ 4 ແມັດ ຫຼື 5 ແມັດ? ເອົາ 4 ແມັດ. 4 ແມັດນັ້ນແຫຼະເນາະ. ໂດຍ 4 ແມັດ. ນີ້ແຫຼະພີ່ນ້ອງເອີຍ. ຕົວນີ້ລະຫວາ? ຕົວນີ້ບໍ່? ຕົວນີ້ຫ້າ ສີມັນຕໍ່ພໍດີເດ້ ມັນກໍໄດ້ແປດເນາະ ມັນກໍຊິຕັດໜ້ອຍໜຶ່ງ. ບໍ່ ຄືຂ້ອຍວ່າເດ້ ເອົາ 5 ແມັດກັບ 4 ແມັດ. ເອົາຫ້າ ກໍຕັດເຄິ່ງໄດ້ສອງຫັ້ນເດ້. ອໍ ໄປຕໍ່ກັບຫ້າກໍເປັນເຈັດ ເຮົາກໍບໍ່ໄດ້ຖິ້ມ. 4 ແມັດໄປຕໍ່ກັບຫ້າກໍເປັນເກົ້າແລ້ວເນາະ. ຄັນເຈົ້າເອົາ 4 ແມັດກໍເປັນແປດ. 4 ແມັດກັບໄມ້ເຮົາກໍ ເປັນເກົ້າຕົວະ. ເອົາເກົ້າກໍອັນນີ້ນະ ຕັດເຄິ່ງແລ້ວໄປໃສ່ກັບຫ້າແລ້ວເປັນເຈັດນັ້ນເດ້ ສອງ. ຕັດເຄິ່ງນີ້ ເຮົາກໍບໍ່ໄດ້ຖິ້ມ. ຄັນເຈົ້າເອົາອັນນີ້ກໍເປັນແປດ ກໍເຈົ້າກໍໄດ້ຖິ້ມ. ເອົາຢ່າງລະຫ້າໂຕເນາະ. ເອີຍ ແມ່ນຕົວະ. ເອົາແບບໃດ? ຄືຂ້ອຍເວົ້ານະ ອັນນີ້ ແມ່ນ ຊິເອົາ ລາວມັກແບບນີ້ 10 ໂຕໄດ້ນີ້ນະ. ເອົາມາໂລດ 10 ໂຕກໍເອົາໂລດ. 10 ໂຕ. ໄມ້ເປັນໄມ້ 18 ໄປເຮັດໄມ້ຂາວ ຄືວ່າຜູ້ຫຼັກຜູ້ໃຫຍ່ຊ່ອຍເຫຼືອບ່າວສວນ. ອັນນີ້ກໍຂອບຄຸນບ່າວຈ່ອຍ ຮອດບ່ອນນັດບ່ອນໝາຍແລ້ວ. ເອົາມາໂລດ ເອົາລົດມາໃສ່ໂລດ. ເອົາລົດມາໃສ່ໂລດເນາະ. ສັງກະສີເດ້? ສັງກະສີ ດຽວເອົາໄມ້ໃສ່ໄມ້ກ່ອນ ຈັ່ງໄປເອົາສັງກະສີ. ໂດຍ ໂດຍ ໂດຍ. ດຽວມັນຊິບຸ້ມ. ເອີ ລາວເອງນະ. ແມ່ນ ແມ່ນ ຊື້ໄມ້ໃຫ້ເພິ່ນ. ນີ້ແຫຼະພີ່ນ້ອງເນາະ ມາຮອດ ຢູ່ບ້ານຫຍັງນະ ທາງໄປເມືອງຊົນນະ. ບ້ານຫຍັງ? ບ້ານກັນ ເລີຍຄຳປາແໜໄປໜ້ອຍໜຶ່ງ. ທຳພະນະ. ທຳພະ ທຳພະ. ເພິ່ນຢູ່ບ້ານທຳພະ. ແລ້ວແຕ່ຢາກໄດ້ຫຍັງ. ເພິ່ນເຮັດເພິ່ນເອງນະ ກໍເລີຍຊື້ໄມ້ໃຫ້ກັບສັງກະສີ ແລ້ວກະທີ່ເຫຼືອເພິ່ນເຮັດເອງ. ແມ່ນ. ປຸກເປັນຫຼັງໄມ້ບໍ່? ບໍ່ ບໍ່ ຕໍ່ເອົາຊື່ໆ ຕໍ່ ແມ່ນ ເພາະວ່າເຮືອນໃຫຍ່ເພິ່ນເຮັດແລ້ວລະເດ້. ເພິ່ນຢາກຕໍ່ອອກ ເພິ່ນຢາກຕໍ່ອອກຊື່ໆ. ມາໝົດລູກໝົດເມຍບໍ່? ວ້າ ຄືມາຫຼາຍແທ້. ຍິນບໍ່ ຊື້ຂະໜົມຊ່ອຍແດ່ເດີ. ວ່າ ເອົາເວີຍ ແລ້ວສາວຂາຍໄມ້ພີ່ນ້ອງເອີຍ ເຮັດໄມ້ເພິ່ນ ນີ້ແຫຼະພີ່ນ້ອງເອີຍ ບ່າວສວນລາວກໍມາແລ້ວພີ່ນ້ອງເອີຍ ມາເອົາໄມ້. ຈອດໄດ້ຢູ່ດອກ ທິມກໍຈອດໄດ້ຢູ່ດອກ. ເອົາ ຫາຂະໜົມນີ້ ເຮັດເດີ ຫຍັງຂະໜົມມາຫຍັງ ເຮັດຂະໜົມເລື່ອງຜູ້ໃຫຍ່ເດີ ເຮັດເດີ. ຢ່າ ລູກເຈົ້າກິນບໍ່ເປັນດອກ ລູກເຈົ້າມີແຕ່ ເອົາໄປແບ່ງນ້ອງກິນໄປ ເບິ່ງລົດເດີ ລົດຫຼາຍຊ້ຳເນາະພີ່ນ້ອງເນາະ. ເຮົາກໍຊິໄປຂົນໄມ້ໃສ່ເພິ່ນກັນ ເລືອກເອົາໂລດ 10 ໂຕນະ. ນີ້ແຫຼະພີ່ນ້ອງເອີຍເນາະ ມາຊື້ໄມ້ໃຫ້ບ່າວສວນພີ່ນ້ອງເອີຍເນາະ ຕໍ່ເຮືອນເພິ່ນ ທີ່ວ່າທາງແມ່ວິເພິ່ນໄວ້ວາງໃຈບ່າວຈ້ອຍເປັນສະພານບຸນໃຫ້ ໃຫ້ພາບ່າວສວນມາຊື້ໄມ້ພີ່ນ້ອງເອີຍ. ເອົາໄມ້ 48 ເປັນໄມ້ຍາງເດ້ເນາະ ເປັນໄມ້ຍາງຫັ້ນແຫຼະ 10 ໂຕ. ຫອບລູກຫອບເຕົ້າມາຫຼາຍແທ້ ມາໝົດຄອບຄົວ. ໂອ້ໂຫ ມາພ້ອມລູກພ້ອມເມຍແຫຼະ. ມາພ້ອມລູກພ້ອມເມຍ ບໍ່ໄດ້ມີຄົນຈັບກ້ອງໃຫ້ເພິ່ນພີ່ນ້ອງ ໄປຂົນໃສ່ເພິ່ນກັນເນາະ. ເພິ່ນຊິເຫັນຢູ່ເນາະພີ່ນ້ອງ. ນີ້ແຫຼະເນາະ. ຄົນຊ່ອຍແມ່ຄ້າຫຼຸດໃຫ້ເດີ. ນີ້ແຫຼະພີ່ນ້ອງເອີຍເນາະ ອາດຈະສຽງດັງໜ້ອຍເດີ ພໍ່ແມ່ພີ່ນ້ອງ FC ເພາະວ່າບໍ່ຮູ້ໄດ້ຈັກໂຕລະ. ຢ່າເອົາເກີນໄດ້ໄໝຄະເອີຍ? ບໍ່ໄດ້ເອົາເກີນເດ້ ເອົາພໍດີ. 10 ເຊັນແຫຼະ. 10 ເຊັນແລ້ວ ພີ່ນ້ອງເອີຍເນາະ. ໄປ ຈ່າຍເງິນກັນ. ນີ້ແຫຼະພີ່ນ້ອງເອີຍເນາະ. ບໍ່ ພໍແລ້ວ ຍັງບໍ່ສວນພີ່ນ້ອງເອີຍເນາະ. ຊິໄປຖາມສັງກະສີ. ມາຮ້ານສັງກະສີພີ່ນ້ອງເອີຍ. 14 ແຜ່ນ 10 ປາຍ. ຄືວ່າມີຕົວຍາວອີກບໍ່? ບໍ່ ມັນມີຊ່ຳນີ້ ຍາວ ຍາວສຸດມີແຕ່ 12 ເດ້ເນາະ. ອອກກ່ອນຫຳ ຖອຍກັນ ດຽວມັນປາດ. ນັບກ່ອນ ວ່າຈັກແຜ່ນ. ຂາວເປັນແລ້ວເນາະ. ຈັບ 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 ບໍ່ສວນ. ໄປລົດເຈົ້າພຸ້ນ ບໍ່ເອົາ ເອົາແນວມັດໄປຈັກກັນ. ຄົບແລ້ວຫວາ? ຍັງອີກ. ອໍ ຍັງ. ນີ້ແຫຼະພີ່ນ້ອງເນາະ ເຮົາຊື້ສັງກະສີໃຫ້ບ່າວສວນ. ອັນນີ້ກໍຮອດຮ້ານສັງກະສີແລ້ວນີ້. ອັນນັ້ນມັນເດ້ຊັ້ນ. ຕົວໃດບາດ? ອັນຕີ ຝາລົມ. ເອີ ເອົາບໍ່? ຝາລົມກໍຍັງບໍ່ທັນໄດ້ ຝາລົມ. ໂອ້ຍ ກໍຈັກຍົກໄປ ດຽວໄປເອົາໃໝ່ກໍໄດ້ດອກ. ເບິ່ງນີ້ວ່າ ໄມ້ຢູ່ພຸ້ນ ເອົາໄມ້ຢູ່ພຸ້ນເຕັງເອົາກໍໄດ້. ຄົບບາດນີ້ ພີ່ນ້ອງເອີຍ ບໍ່ມັດໄວ້ບໍ່? ໂອ້ ພີ່ນ້ອງເອີຍ ທາງບ່າວສວນ ບໍ່ຮູ້ວ່າຊື້ຕະປູນຳ ພີ່ນ້ອງເອີຍ. ເອີ ຕະປູບໍ່ໄດ້ມີແລ້ວຫວາ? ຕະປູບໍ່ໄດ້ມີ. ອັນນີ້ຂ້ອຍຊື້ໃຫ້ເພິ່ນ. ໂດຍ. ຕະປູຕອກອັນນັ້ນເດ້ຊະ? ຕະປູຕອກອັນນີ້ກໍຍັງບໍ່ທັນໄດ້ມີ. ຮະ ຄືບໍ່ເວົ້າ? ຊື້ເອົາຈັກໂລໜຶ່ງກໍໄດ້ເນາະ ບໍ່ຮອດໂລ ໂລໜຶ່ງກໍໄດ້ ເຜື່ອໄວ້ເນາະ. ເຈົ້າໄປຊື້ແລ້ວຕະປູຫຍັງອັນນັ້ນນະ? ຊື້ຕະປູໃຫຍ່. ດຽວຂ້ອຍຈະເອົາເງິນໃຫ້ດອກ ເທົ່າໃດເຈົ້າຈ່າຍແລ້ວເຈົ້າມາເອົາເງິນນຳຂ້ອຍ. ໄປດີ ປ້າ ເທົ່າຫອບລູກຫອບເຕົ້າມາເບິດທຸກຄົນເລີຍ. ຜົມຄິດວ່າມາແລ້ວເດີ ວ່າມາແລ້ວ. ບໍ່ແລ້ວ ຂ້ອຍໂທໃຫ້ມາກ່ອນ ເພາະວ່າຄັນວ່າຊິໄປພຸ້ນກໍ ຫົນທາງມັນຄືຍາກແທ້. ແມ່ນ. ເລີຍແລ່ນມານີ້ໃຫ້ໄປນີ້ ມັນຍັງຊິງ່າຍ. ເພິ່ນເວົ້າມາເລີຍເດີ ມາເດີ ມາເດີ. ເຫັນໂທມາສອງເທື່ອ ເພາະວ່າຂ້ອຍແລ່ນລົດຂ້ອຍບໍ່ໄດ້ຍິນ ຂີ່ລົດໄປບໍ່ໄດ້ຍິນ. ໂທລະສັບຂ້ອຍຮັບບໍ່ໄດ້ ຂ້ອຍຄືຮັບບໍ່ໄດ້. ເອີ ເປັນຫຍັງບໍ່ ເຂົາໂທມາຄືຮັບບໍ່ໄດ້. ຢ້ານວ່າເຈົ້າລໍນານແລ້ວ ເຈົ້າໂທມາສອງສາຍ ຂ້ອຍເລີຍບໍ່ໄດ້ຮັບ. ນີ້ແຫຼະພີ່ນ້ອງເອີຍເນາະ ທາງແມ່ຄິມເພິ່ນຊື້ໃຫ້ໝົດໄປແລ້ວ. ປ້າໂທ້ ເກືອບ 3 ລ້ານແລ້ວນີ້ 3 ລ້ານ 4 ລ້ານ ຊື້ຕະປູອີກ ດຽວຍັງລວມບາດດຽວຂ້ອຍຍັງ. ຂອບໃຈຫຼາຍໆເດີ ຜູ້ຫຼັກຜູ້ໃຫຍ່ຊ່ອຍ. ໂຕນັ້ນໃສ່ນີ້ເນາະ ຝົນບໍ່ພາດອກເນາະ. ຢູ່ດີໆ ຢູ່ດີໆ. ລາວມີເງິນຢູ່ບໍ່ກິນນີ້ຫວາ? ເອົາສາມພັນແຜ່ນ. ຖ້າມັນເຫຼືອເຮົາກໍຕັດອອກໜ້ອຍໜຶ່ງເນາະ. ເອົາແປ້ນໃຫ້ເພິ່ນພີ່ນ້ອງເອີຍ. ພວກນີ້ຄືຊິບໍ່ໄດ້ຍິນດອກ ປິດໄມໄວ້ນີ້. ນີ້ ສ່ຳນີ້ກໍໄດ້ລົດໜຶ່ງແລ້ວ. ຫ້າແຜ່ນ ໄດ້ຈັກແຜ່ນແລ້ວ? ເຕັມລົດເລີຍ ເຕັມລົດເລີຍ. ຊິໄດ້ພໍດີພໍເລີຍ ບໍ່ຈ່ອຍ ພໍດີພໍເນາະ. ຈັດໃຫ້ມັນພໍຕົວະເນາະ ມັນຍັງໄດ້ຊິເປັນເຮືອນ ແຕ່ມັນກໍບໍ່ເປັນເຮືອນຕົວະ. ນີ້ພີ່ນ້ອງເອີຍ ໂອເຄ.